ຕອນນີ້ແຫ່ຂະບວນໄປດ້ານໜ້າແລ້ວ. ອາກາດຮ້ອນຫຼາຍເນາະ ແຕ່ວ່າຂະບວນແຫ່ປາສາດເຜິ້ງນີ້ກະມີຄວາມອົດທົນເນາະ. ມາເບິ່ງດ້ານໜ້າກ່ອນ ມາເບິ່ງດ້ານໜ້າ. ແບບນີ້ແຫຼະເນາະ. ດ້ານໜ້າຈະເປັນຜູ້ໃຫຍ່ເນາະ ເປັນຜູ້ນຳເພິ່ນ. ກຳລັງຕັ້ງຂະບວນນະຕອນນີ້.